ສະບາຍດີທຸກຄົນ, ໃນຄລິບນີ້ຂ້ອຍຈະມາແນະນຳການໃຊ້ໂປຣແກຣມການກວດຈັບໃບໜ້າ ຫຼື Face Detection ມີວິທີ ແລະ ຂັ້ນຕອນແນວໃດ? ເຮົາມາເບິ່ງຄລິບນີ້ກັນເລີຍ. ຂັ້ນຕອນທີໜຶ່ງ ແມ່ນໃຫ້ທຸກຄົນກົດເຂົ້າມາທີ່ໄຟລ໌, ຫຼັງຈາກນັ້ນທຳການແຕະໄຟລ໌ໃຫ້ສຳເລັດ ໂດຍທຳການຄລິກຂວາ ແລ້ວເລືອກຄຳວ່າ Extract All ແລ້ວກົດຄຳວ່າ Extract ແລ້ວມັນຈະຣັນໂປຣແກຣມ. ຫຼັງຈາກຣັນສຳເລັດແລ້ວ ມັນຈະເດ້ງມາໜ້ານີ້, ຈະມີໂຟລເດີໂຕນີ້, ແມ່ນໃຫ້ທຸກຄົນດັບເບິນຄລິກເຂົ້າໄປເລີຍ ແລະ ຈະມີໄຟລ໌, ແມ່ນໃຫ້ທຸກຄົນທຳການດັບເບິນຄລິກອີກຄັ້ງ. ຫຼັງຈາກນັ້ນມັນຈະເດ້ງເຂົ້າໂປຣແກຣມ Visual Studio ແລ້ວໃຫ້ທຸກຄົນລໍຖ້າຈົນກວ່າໂປຣແກຣມໂຫຼດອິນເຕີເຟສສົມບູນ. ຫຼັງຈາກເຂົ້າມາໜ້າຟອມໄດ້ແລ້ວ, ແມ່ນໃຫ້ທຸກຄົນທຳການຣັນໄດ້ເລີຍ. ສຳລັບ Object Face Detection ພວກເຮົາຈະໃຊ້ເທັກນິກ Hash Hack Hash ແລະ ການພັດທະນາເຮົາຈະໃຊ້ EMGUCV ໃນພາສາ C Sharp. ຫຼັງຈາກນັ້ນກົດປຸ່ມ Start ເພື່ອເລີ່ມຂະບວນການການກວດຈັບໃບໜ້າ. ຈະສັງເກດເຫັນໄດ້ວ່າມັນຈະກວດຈັບພາຍໃນໃບໜ້າເທົ່ານັ້ນ, ມັນຈະບໍ່ໄປກວດຈັບຈຸດໆອື່ນ. ແລ້ວທຸກຄົນກົດ Stop ມັນກໍຈະຢຸດ ແລ້ວກົດ Start ມັນກໍຈະເລີ່ມໃໝ່. ແລະ ປຸ່ມ Start Record ແມ່ນກົດເພື່ອເລີ່ມບັນທຶກວິດີໂອ ແລະ Stop Record ກໍຄືເປັນການຢຸດການບັນທຶກວິດີໂອ. ຫຼັງຈາກໃຊ້ງານສຳເລັດ ແມ່ນໃຫ້ທຸກຄົນກົດອອກໄດ້ເລີຍ. ຖ້າວ່າທຸກຄົນຕ້ອງການໃຊ້ງານອີກຄັ້ງ ແມ່ນໃຫ້ທຸກຄົນກົດຣັນໄດ້ເລີຍ. ໃນຄລິບນີ້ເປັນການແນະນຳແບບຄ່າວໆ ອາດຈະບໍ່ໄດ້ລົງລຶກປານໃດ. ແລ້ວພົບກັນໃນຄລິບໃໝ່. ສຳລັບຄລິບນີ້ຂໍຂອບໃຈ. ບາຍບາຍ.